ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນຈັນ ວັນທີ 30 ມີນາ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ. ສະບາຍດີຕອນເຊົ້າຂອງທ້າຍເດືອນມີນາ. ເຈົ້າ. ຖືວ່າເດືອນຕໍ່ໄປນີ້ກໍຈະເລີ່ມຮ້ອນ ເພາະວ່າ ແມ່ນ ໃນວັນສຸກທີ່ຜ່ານມາອາກາດກໍຮ້ອນອົບເອົ້າຫຼາຍທ່ານຜູ້ຊົມ. ເພິ່ນກໍແຈ້ງເຕືອນມາແລ້ວວ່າ ປີນີ້ກໍຊິຮ້ອນຂຶ້ນອີກເດ້ປີນີ້ນະ. ເຈົ້າ. ໂດຍສະເພາະໃນເດືອນເມສາ ເດືອນແຫ່ງຄວາມເບີກບານມ່ວນຊື່ນຂອງພວກເຮົາ ບຸນປີໃໝ່ລາວ ຍັບຈໍ້ມໍເຂົ້າມາແລ້ວ. ມື້ນີ້ນີ້ ຊິເວົ້າເລື່ອງຂ່າວສານຂອງພວກເຮົານີ້ກໍມີຫຼາຍເລື່ອງທີ່ໜ້າສົນໃຈມານຳສະເໜີ ໂດຍສະເພາະ ເຈົ້າ ແມ່ນເລື່ອງຜົນກະທົບ ຂອງພາຍຸລະດູຮ້ອນທີ່ຜ່ານມາໃນວັນທີ 22 ມີນານັ້ນເອງທ່ານຜູ້ຊົມ. ເຊິ່ງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ພ້ອມດ້ວຍຄະນະກໍໄດ້ລົງຕິດຕາມສະພາບຄວາມເສຍຫາຍ ແລະ ໄດ້ມອບເຄື່ອງບັນເທົາທຸກຊ່ວຍເຫຼືອປະຊາຊົນຜູ້ໄດ້ຮັບຜົນກະທົບຈາກພາຍຸລະດູຮ້ອນໃນວັນທີ 22 ມີນາທີ່ຜ່ານມາຈຳນວນໜຶ່ງທ່ານຜູ້ຊົມ. ເຈົ້າ, ເຊິ່ງຈາກຕົວເລກທີ່ໄດ້ຮັບຂໍ້ມູນເນາະ ຈາກອຳນາດການປົກຄອງທີ່ກ່ຽວຂ້ອງ ເພິ່ນກໍແຈ້ງມາວ່າ ກໍມີຄອບຄົວທີ່ຂາດເຂີນ ປະສົບຜົນກະທົບກະທັນຫັນຈາກພາຍຸດັ່ງກ່າວ, ເຊິ່ງມີຜູ້ບາດເຈັບຈຳນວນໜຶ່ງຕື່ມອີກເນາະ. ມີເມືອງສີໂຄດຕະບອງ ຄອບຄົວໄດ້ຮັບຜົນກະທົບທັງໝົດ 38 ຄອບຄົວ, ເມືອງນາຊາຍທອງ 15 ຄອບຄົວ, ລວມທັງໝົດກໍ 53 ຄອບຄົວ, ເຊິ່ງທ່ານເລຂາທິການໃຫຍ່ປະທານປະເທດກໍໄດ້ມອບການຊ່ວຍເຫຼືອຈຳນວນໜຶ່ງ ໂດຍສະເພາະແມ່ນງົບປະມານ ແລ້ວກໍເຄື່ອງອຸປະໂພກບໍລິໂພກ ເປັນຕົ້ນແມ່ນເງິນສົດ 3 ຕື້ກີບ ມອບໃຫ້ແກ່ຄະນະໄພພິບັດນະຄອນຫຼວງວຽງຈັນຫັ້ນ ແລ້ວກໍມອບເຂົ້າສານ 50 ໂຕນ, ສາດປູ 300 ຜືນ, ເຄື່ອງໃຊ້ຄົວເຮືອນ 300 ຊຸດ ແລ້ວກໍເຫັນວ່າຄອບຄົວທີ່ຖືກຜົນກະທົບໜັກ ເພິ່ນມອບໃຫ້ຄອບຄົວລະ 10 ລ້ານກີບ. ເຈົ້າ. ພ້ອມດຽວກັນນັ້ນ ເຮົາກໍມີຂ່າວອີກຈຳນວນໜຶ່ງມານຳສະເໜີ ທັງຂ່າວພາຍໃນ ພ້ອມດ້ວຍຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີ. ເຈົ້າ, ໃນປີນີ້ພວກເຮົາມາຕິດຕາມສະຫຼຸບຄືນສຳລັບການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໂດຍສະເພາະໃນມື້ສຸດທ້າຍ ບັນດາສະມາຊິກສະພາແຫ່ງຊາດກໍໄດ້ສຸມໃສ່ການປະກອບຄຳຄິດຄຳເຫັນໃສ່ຮ່າງມະຕິ ໂດຍສະເພາະແມ່ນທິດທາງແຜນການເຄື່ອນໄຫວ 5 ປີຕໍ່ໜ້າ ກໍຄືປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ໃນວັນທີ 27 ມີນາ ເປັນມື້ສຸດທ້າຍຂອງການດຳເນີນກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ກ່ອນຈະຮັບຮອງເອົາຮ່າງມະຕິກ່ຽວກັບແຜນການເຄື່ອນໄຫວວຽກງານ 5 ປີຕໍ່ໜ້າສະພາແຫ່ງຊາດ, ແຜນການເຄື່ອນໄຫວ ແລະ ປັບປຸງກົດໝາຍ, ບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນເຂົ້າໃສ່ຮ່າງມະຕິ. ໂດຍລວມແລ້ວບັນດາສະມາຊິກສະພາແຫ່ງຊາດແມ່ນເຫັນດີນຳຮ່າງມະຕິທັງສອງສະບັບທີ່ໄດ້ມີການຮ່າງຂຶ້ນມາ, ໂດຍຊົມເຊີຍຕໍ່ຜົນງານຂອງບັນດາສະມາຊິກສະພາແຫ່ງຊາດຜ່ານມາທີ່ສາມາດຈັດຕັ້ງປະຕິບັດວຽກງານແຕ່ສູນກາງຈົນຮອດທ້ອງຖິ່ນ. ກ່ຽວກັບວຽກງານສະພາແຫ່ງຊາດກໍຄືການສ້າງ ແລະ ປັບປຸງບັນດາກົດໝາຍທີ່ໄດ້ວາງໄວ້ໃນ 5 ປີຜ່ານມາ, ແຕ່ເຫັນວ່າຍັງມີບາງດ້ານທີ່ຍັງບໍ່ທັນຈັດຕັ້ງປະຕິບັດໄດ້ດີເທົ່າທີ່ຄວນຕາມທີ່ວາງໄວ້, ໂດຍສະເໜີໃຫ້ສະພາແຫ່ງຊາດຊຸດທີ 10 ສືບຕໍ່ຈັດຕັ້ງປະຕິບັດແຜນ 5 ປີຕໍ່ໜ້າ. ມາຮອດປັດຈຸບັນສາມາດສ້າງກົດໝາຍໄດ້ 170 ກວ່າສະບັບ, ແຕ່ເຫັນວ່າບາງບັນດາກົດໝາຍທີ່ຖືກຮັບຮອງໄປແລ້ວນັ້ນ ຍັງມີຫຼາຍຂະແໜງການບໍ່ທັນຈັດຕັ້ງປະຕິບັດໄດ້ດີເທົ່າທີ່ຄວນ, ນຳໃຊ້ກົດໝາຍເຂົ້າໃນການຈັດຕັ້ງປະຕິບັດ, ໂດຍສະເພາະແມ່ນຍັງມີຊ່ອງວ່າງສວຍໃຊ້ເປັນເຄື່ອງມືເພື່ອຫາຜົນປະໂຫຍດ. ສະນັ້ນສະເໜີໃຫ້ສະພາແຫ່ງຊາດຊຸດນີ້ຄົ້ນຄວ້າ ແລະ ຈັດຕັ້ງປະຕິບັດຢ່າງເຂັ້ມງວດ. ເຊິ່ງຢູ່ໃນນີ້ ການສ້າງ ແລະ ປັບປຸງກົດໝາຍຊຸດນີ້ ຂ້າພະເຈົ້າສະໜັບສະໜູນ ເຫັນວ່າຢູ່ໃນນີ້ມີການທີ່ຈະສ້າງກົດໝາຍວ່າດ້ວຍການໂຄສະນາເຜີຍແຜ່, ແຕ່ມາເບິ່ງການຈັດລຽງເຂົ້າຢູ່ໃນກອງປະຊຸມ ເຫັນວ່າຍັງຢູ່ໄກ. ສະນັ້ນ ຂໍໃຫ້ຫຍັບເຂົ້າມາໃກ້ໄດ້ບໍ່? ອາດຈະເປັນສາມັນ 2 ຫຼືວ່າສາມັນ 3. ເພື່ອຫຍັງ? ເພື່ອວ່າເຮົາຈະໄດ້ຮັບໃຊ້ໃຫ້ແກ່ການຜັນຂະຫຍາຍ ຫຼືວ່າການໂຄສະນາເຜີຍແຜ່ກົດໝາຍທີ່ພວກເຮົາໄດ້ຮັບຮອງໄປແລ້ວ ແລະ ພ້ອມກັນນັ້ນກໍຈະຮັບໃຊ້ໃຫ້ແກ່ກົດໝາຍທີ່ພວກເຮົາກຽມທີ່ຈະສ້າງ ແລະ ຮັບຮອງໃໝ່ນີ້ເນາະ. ແລະ ຂ້າພະເຈົ້າກໍເຫັນດີສະໜັບສະໜູນຕໍ່ແຜນການສ້າງກົດໝາຍທີ່ວ່າການໂຄສະນາເຜີຍແຜ່ນີ້ມັນມີຄວາມສຳຄັນ ແລະ ຄວາມຈຳເປັນ. ຢູ່ໃນຂໍ້ 2 ທິດທາງລວມ ຂໍ້ທີ 6 ໄດ້ຂຽນວ່າປັບປຸງກົດໝາຍທີ່ມີຊ່ອງວ່າງ, ສືບຕໍ່ຕີຄວາມໝາຍຂອງບາງມາດຕາ ແລະ ກໍມີການເວົ້າເຖິງການແກ້ໄຂຄຳຮ້ອງຂໍຄວາມເປັນທຳຫຍັງຕ່າງໆຕໍ່ໄປຫັ້ນ. ຢູ່ຈຸດນີ້ນີ້ ຕາມທີ່ຂ້າພະເຈົ້າໄດ້ເຮັດວຽກຢູ່ທ້ອງຖິ່ນນີ້ ປາກົດວ່າສອງຂະແໜງການ ໂດຍສະເພາະແມ່ນສານ ແລະ ໄອຍະການປະຊາຊົນນີ້ ມີຄວາມຂັດຂ້ອງ ແລະ ກະ ມີຄວາມເອີ້ນວ່າສົນໃຈຫຼາຍວ່າ ສານຕັດສິນໃຊ້ໄດ້ເດັດຂາດແລ້ວ ເປັນຫຍັງສະພາແຫ່ງຊາດ ສະພາປະຊາຊົນແຂວງ ຈຶ່ງຮັບເອົາຄຳຮ້ອງອັນນີ້ມາພິຈາລະນາຕື່ມ. ດັ່ງນັ້ນ ຢູ່ໃນຈຸດນີ້ຂໍໃຫ້ ຖ້າວ່າປ່ຽນ ມີການປັບປຸງໄດ້ກໍສະເໜີປັບປຸງ. ອັນໃດອັນສານຕັດສິນໃຊ້ໄດ້ເດັດຂາດແລ້ວ ບໍ່ຄວນມີສານຕໍ່ໄປອີກ. ສຳລັບກົດໝາຍສະບັບປັບປຸງນີ້ ກໍຢາກໃຫ້ມີນິຕິກຳທີ່ຮັດກຸມ ໂດຍສະເພາະໃນການປະເມີນນີ້ເນາະ ບາງກົດໝາຍນີ້ສະເໜີປັບປຸງນີ້ຫຼາຍຄັ້ງເນາະ ແລ້ວຢູ່ໃນບາງຂົງເຂດນີ້ກະແມ່ນສະເໜີປັບປຸງຫຼາຍໃນຊຸດນີ້ ແລ້ວກະມີກົດໝາຍຈຳນວນໜຶ່ງທີ່ເຮົາໄປແລ້ວນີ້ກະປັບປຸງເລື້ອຍເນາະ. ສະນັ້ນ ຂ້າພະເຈົ້າສະເໜີຕື່ມວ່າ ເຮົາຄວນມີນິຕິກຳທີ່ຮັດກຸມ ວ່າການປະເມີນກ່ອນຈະສະເໜີເຂົ້າມາປັບປຸງນີ້ ເຮົາຄວນມີການປະເມີນຈັກຄັ້ງເນາະ ແລ້ວວ່າແຕ່ລະໄລຍະການປະເມີນນີ້ ແລ້ວມັນຈະຖືວ່າເຮົາຈະໃຫ້ມີຈັກມາດຕາ ຈຶ່ງຈະຕ້ອງອະນຸມັດໃຫ້ມີການສະເໜີໃນການປັບປຸງ. ຖ້າວ່າມັນຈຳນວນມາດຕາມັນນ້ອຍເນາະ ມາດຕາໜຶ່ງສອງມາດຕາ ເຮົາອາດຈະອອກສະເໜີເປັນນິຕິກຳ. ໂຄງສ້າງນີ້ກັບພື້ນຖານນີ້ກໍເຫັນວ່າໄດ້ມີການປັບປຸງຫັ້ນແຫຼະເນາະ ໂດຍສະເພາະໄດ້ມີການຊັບຊ້ອນຈັດວາງຫົວຂໍ້ເຂົ້າຕື່ມເນາະ ແຕ່ເຖິງໃດກໍຕາມເນາະ ກໍຍັງເຫັນວ່າບາງຫົວຂໍ້ກໍຍັງມີລັກສະນະທີ່ບໍ່ທັນໄດ້ກົມກ່ຽວກັນເນາະ ລະຫວ່າງພາກໜຶ່ງ ພາກສອງ. ອັນນີ້ຂໍສະເໜີທາງຄະນະຮັບຜິດຊອບຫັ້ນໄດ້ເບິ່ງຕື່ມ ເພາະວ່າການລຽງລຳດັບນີ້ ພາກໜຶ່ງເຮົາລຽງແນວໃດ ພາກສອງເຮົາກໍຕ້ອງລຽງແນວນັ້ນເນາະ. ອັນນີ້ມັນເປັນໂລຈິກ ໂດຍສະເພາະເລື່ອງໂຄງສ້າງນີ້ເນາະ ກໍສຳຄັນກໍແມ່ນພື້ນຖານພວກເຮົາມີບ່ອນອີງເນາະ ຊຶ່ງໃນໄລຍະຜ່ານມາຫັ້ນເນາະ ກ່ຽວກັບການສ້າງແຜນພັດທະນາເນາະ ກໍຄືແຜນພັດທະນາເສດຖະກິດສັງຄົມ ກໍຄືແຜນຂອງຂະແໜງການ. ສ່ວນຮ່າງມະຕິຮັບຮອງເອົາທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10 ທີ່ໄດ້ມີການກຳນົດເອົາເກົ້າທິດທາງລວມ, ຫ້າວຽກງານ, ຫ້າແຜນການ ແລະ 25 ໂຄງການ ຕາມບົດລາຍງານຂອງຄະນະປະຈຳສະພາແຫ່ງຊາດ ເພື່ອຮັບປະກັນການຈັດຕັ້ງປະຕິບັດສິດ ແລະ ໜ້າທີ່ຂອງສະພາແຫ່ງຊາດ ຕາມລັດຖະທຳມະນູນ ແລະ ກົດໝາຍກຳນົດໄວ້ນັ້ນ ເຮັດໃຫ້ທິດທາງແຜນການດັ່ງກ່າວໄດ້ຮັບການຈັດຕັ້ງປະຕິບັດມີຜົນສຳເລັດເປັນຮູບປະທຳ. ກອງປະຊຸມສະເໜີໃຫ້ເອົາໃຈໃສ່ບາງວຽກງານທີ່ສຳຄັນ ເປັນຕົ້ນ ຍົກສູງຄຸນນະພາບ ແລະ ປະສິດທິຜົນໃນການສ້າງ ແລະ ປັບປຸງກົດໝາຍໃຫ້ມີຄວາມສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ສະພາບການພັດທະນາເສດຖະກິດສັງຄົມໃນໄລຍະໃໝ່ ແລະ ມີຄວາມຍືນຍົງ. ສູ້ຊົນສ້າງ ແລະ ປັບປຸງກົດໝາຍໃຫ້ໄດ້ທັງໝົດ 91 ສະບັບ, ໃນນັ້ນກົດໝາຍສ້າງໃໝ່ 19 ສະບັບ ແລະ ກົດໝາຍສະບັບປັບປຸງ 72 ສະບັບ, ໂດຍເອົາການສ້າງ ແລະ ປັບປຸງກົດໝາຍໃຫ້ໄປຕາມຂັ້ນຕອນ ແລະ ວິທີການ, ນຳເອົາຮ່າງກົດໝາຍໄປທາບທາມ, ປະເມີນຢ່າງກວ້າງຂວາງ, ແທດເຖິງເປົ້າໝາຍຕົວຈິງ, ຄົ້ນຄວ້າພິຈາລະນາໃຫ້ສັດຕະຍາບັນແກ່ສົນທິສັນຍາຕ່າງໆ, ຄົ້ນຄວ້າຕີຄວາມໝາຍ, ອະທິບາຍລັດຖະທຳມະນູນ, ກົດໝາຍ, ໂຄສະນາເຜີຍແຜ່ກົດໝາຍ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດໃຫ້ກວ້າງຂວາງເລິກເຊິ່ງ ໂດຍຫຼາຍຮູບການ, ຫຼາຍຊ່ອງທາງ, ຊຸກຍູ້ພາກສ່ວນທີ່ກ່ຽວຂ້ອງໃນການຜັນຂະຫຍາຍເນື້ອໃນບາງມາດຕາຂອງກົດໝາຍເປັນນິຕິກຳໃຕ້ກົດໝາຍຢ່າງໜ້ອຍໃຫ້ໄດ້ 80 ສ່ວນຮ້ອຍ. ຮັບປະກັນການຕົກລົງບັນຫາສຳຄັນໃຫ້ສອດຄ່ອງກັບລັດຖະທຳມະນູນ, ກົດໝາຍ, ສະພາບຄວາມເປັນຈິງຂອງປະເທດ, ຮັບປະກັນຜົນປະໂຫຍດລວມຂອງປະເທດຊາດ ແລະ ປະຊາຊົນລາວບັນດາເຜົ່າ, ຮັບປະກັນໃຫ້ມີຄຸນນະພາບ, ສ່ອງແສງເຖິງການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໂຄງການການເມືອງສະບັບທີ 3 ຂອງພັກ, ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກວາງອອກແຕ່ລະໄລຍະ, ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ຮັບຮອງເອົາການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນວາລະແຫ່ງຊາດ, ການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອປຶກສາຫາລືແລກປ່ຽນເປັນເອກະພາບກ່ຽວກັບເນື້ອໃນແຕ່ລະບັນຫາ, ມີການສະໜອງຂໍ້ມູນໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບຄວາມເປັນຈິງ. ພາຍຫຼັງໄດ້ຮັບຟັງຮ່າງມະຕິດັ່ງກ່າວແລ້ວ, ປະທານກອງປະຊຸມໄດ້ສະຫຼຸບສັງລວມການປະກອບຄຳຄິດເຫັນຂອງບັນດາສະມາຊິກສະພາແຫ່ງຊາດ ແລະ ສະເໜີໃຫ້ພາກສ່ວນດັ່ງກ່າວນຳເອົາຄຳຄິດເຫັນເພີ່ມຕື່ມຂອງສະມາຊິກສະພາແຫ່ງຊາດ ປະກອບເຂົ້າໃສ່ສອງຮ່າງມະຕິ ເພື່ອເຮັດໃຫ້ຮ່າງມະຕິມີຄວາມສົມບູນ, ຖືກຕ້ອງ, ແທດເໝາະກັບໜ້າທີ່ວຽກງານ, ນຳໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດແຜນການເຄື່ອນໄຫວວຽກງານ 5 ປີຕໍ່ໜ້າ, ວຽກງານສະພາແຫ່ງຊາດ, ແຜນການສ້າງ ແລະ ປັບປຸງກົດໝາຍໃນ 5 ປີຂ້າງໜ້າ. ກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ, ເຊິ່ງທີ່ກອງປະຊຸມໄດ້ຜ່ານຄົ້ນຄວ້າພິຈາລະນາ, ປະກອບຄຳຄິດເຫັນ ແລະ ຮັບຮອງເອົາຫຼາຍບັນຫາສຳຄັນຂອງຊາດ, ໂດຍສະເພາະແມ່ນການລົງຄະແນນສຽງເລືອກຕັ້ງເອົາປະທານ, ຮອງປະທານສະພາແຫ່ງຊາດຊຸດທີ 10, ລົງຄະແນນສຽງເລືອກເອົາປະທານປະເທດ, ຮອງປະທານປະເທດ, ລົງຄະແນນສຽງເລືອກເອົານາຍົກລັດຖະມົນຕີ ແລະ ຮອງນາຍົກລັດຖະມົນຕີ ພ້ອມຄະນະລັດຖະບານຊຸດໃໝ່. ພາຍຫຼັງການດຳເນີນກອງປະຊຸມມາເປັນເວລາ 5 ວັນ, ແຕ່ວັນທີ 23 ຫາ 27 ມີນາ 2026, ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ, ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍການເຂົ້າຮ່ວມຂອງພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີການນຳພັກລັດ, ອະດີດການນຳພັກລັດ, ຄະນະລັດຖະບານ ແລະ ບັນດາສະມາຊິກສະພາແຫ່ງຊາດ. ກ່ອນພິທີອັດກອງປະຊຸມຢ່າງເປັນທາງການນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ຮັບຟັງການຜ່ານຮ່າງມະຕິສະພາແຫ່ງຊາດຈຳນວນສອງສະບັບ ຈາກຫົວໜ້າກອງເລຂານຸການກອງປະຊຸມ. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ລົງຄະແນນສຽງຮັບຮອງເອົາຮ່າງມະຕິສະພາແຫ່ງຊາດສອງສະບັບ ຄື ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງເອົາດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ຈາກຕົວເມືອງທ່າແຂກ ແຂວງຄຳມ່ວນ ໄປຫາມູຊາ ຊາຍແດນລາວ-ຫວຽດນາມ ຮູບແບບ BOT ດ້ວຍຄະແນນສຽງສ່ວນຫຼາຍ. ຈາກນັ້ນ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະທານກອງປະຊຸມ ໄດ້ກ່າວສຸນທອນພົດອັດກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ, ເຊິ່ງກອງປະຊຸມໄດ້ພິຈາລະນາ ແລະ ຕົກລົງບັນຫາສຳຄັນພື້ນຖານຂອງປະເທດ ເປັນຕົ້ນ ຮັບຮອງເອົາຜົນສຳເລັດຂອງການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ພິຈາລະນາ ແລະ ຮັບຮອງເອົາການເລືອກຕັ້ງບັນດາຕຳແໜ່ງທີ່ສຳຄັນຂອງລັດ ແລະ ໂຄງປະກອບກົງຈັກການຈັດຕັ້ງຂອງອຳນາດລັດ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງເອົາດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວ-ຫວຽດນາມ ໂດຍຮູບແບບ BOT, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ແລະ ຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວ 5 ປີ ແຕ່ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10 ແລະ ຮັບຮອງເອົາບົດລາຍງານກ່ຽວກັບແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10, ຮັບຮອງເອົາການແຕ່ງຕັ້ງສະມາຊິກສະພາຜູ້ພິພາກສາສານປະຊາຊົນສູງສຸດ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ດຳເນີນມາຮອດມື້ນີ້ ໄດ້ສຳເລັດຕາມແຜນການທີ່ກຳນົດໄວ້ທຸກປະການ. ຜົນສຳເລັດກອງປະຊຸມໃນຄັ້ງນີ້ ຖືເປັນໝາກຜົນແຫ່ງການເສີມຂະຫຍາຍສະຕິປັນຍາລວມໝູ່ຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ຍົກສູງຄວາມຊອບ ແລະ ຄວາມເປັນເຈົ້າການຂອງຕົນເຂົ້າໃນການຄົ້ນຄວ້າ ພິຈາລະນາຮອງແຕ່ລະເນື້ອໃນສຳຄັນທີ່ນຳມາພິຈາລະນາໃນກອງປະຊຸມເທື່ອນີ້ ໄດ້ຮັບຜົນສຳເລັດຢ່າງຈົບງາມທຸກປະການ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ສຳເລັດລົງແລ້ວ. ຂ້າພະເຈົ້າໃນນາມປະທານກອງປະຊຸມ ຂໍຮຽກຮ້ອງມາຍັງຄະນະປະຈຳສະພາແຫ່ງຊາດ, ລັດຖະບານ, ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ອົງການກວດກາແຫ່ງລັດ, ອົງການກວດສອບແຫ່ງລັດ, ສູນກາງແນວລາວສ້າງຊາດ, ສະຫະພັນລາວເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ທຸກພາກສ່ວນທີ່ກ່ຽວຂ້ອງ ກໍຄືບັນດາທ່ານສະມາຊິກສະພາແຫ່ງຊາດທີ່ປະຈຳຢູ່ເຂດເລືອກຕັ້ງ ຈົ່ງໄດ້ພ້ອມກັນຄົ້ນຄວ້າຜັນຂະຫຍາຍຕາມພາລະບົດບາດຂອງໃຜລາວໃຫ້ທົ່ວເຖິງໃນຄັ້ງນີ້. ຮຽກຮ້ອງມາຍັງທຸກຂະແໜງການ, ອົງການປົກຄອງທ້ອງຖິ່ນທຸກຂັ້ນ, ປະຊາຊົນລາວບັນດາເຜົ່າທຸກພາກສ່ວນທຸລະກິດ ຈົ່ງໃຫ້ການຮ່ວມມື ເປັນເຈົ້າການເຂົ້າຮ່ວມປະຕິບັດມະຕິກອງປະຊຸມສະພາແຫ່ງຊາດ ໃຫ້ເກີດດອກອອກຜົນເປັນຈິງຂຶ້ນ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍປະກາດປິດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂ້າພະເຈົ້າຂໍຂອບໃຈ. ກໍຖືວ່າເປັນເຫດການການເມືອງທີ່ມີຄວາມໝາຍ ແລະ ມີຄວາມສຳຄັນຢ່າງຍິ່ງຕໍ່ກັບປະເທດຊາດຂອງພວກເຮົາເນາະ. ພາຍຫຼັງທີ່ໄດ້ສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ທ່ານຫົວໜ້າຫ້ອງວ່າການສະພາແຫ່ງຊາດກໍໄດ້ຖະແຫຼງຜົນສຳເລັດຂອງກອງປະຊຸມດັ່ງກ່າວ. ກອງປະຊຸມຄັ້ງປະຖົມມະລຶກ. ພາຍຫຼັງສຳເລັດການດຳເນີນກອງປະຊຸມສະພາແຫ່ງຊາດຊຸດທີ 10 ໃນວັນທີ 27 ມີນາ 2026, ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການຄະນະປະຈຳສະພາແຫ່ງຊາດ, ຫົວໜ້າກອງເລຂານຸການຂອງກອງປະຊຸມສະພາແຫ່ງຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນສຳເລັດການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງທ່ານໄດ້ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ໄດ້ຮັບຟັງລາຍງານຜົນສຳເລັດຂອງການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5, ໄດ້ພິຈາລະນາຮັບຮອງເອົາໂຄງປະກອບກົງຈັກການຈັດຕັ້ງ, ເລືອກຕັ້ງ ແລະ ຮັບຮອງເອົາບຸກຄະລາກອນຂອງລະບົບອຳນາດລັດ, ໄດ້ພິຈາລະນາຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ, ຮັບຮອງເອົາໂຄງການລົງທຶນກໍ່ສ້າງທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາ ໝູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບ BOT, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາແຫ່ງຊາດ, ແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ພ້ອມນີ້, ກອງປະຊຸມໄດ້ພິຈາລະນາຮັບຮອງເອົາການແຕ່ງຕັ້ງສະມາຊິກສະພາຜູ້ພິພາກສາຂອງສານປະຊາຊົນສູງສຸດ. ກອງປະຊຸມໄດ້ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດຕາມລັດຖະທຳມະນູນ ແລະ ກົດໝາຍມີດັ່ງນີ້. ໜຶ່ງ, ກອງປະຊຸມໄດ້ຮັບຟັງການລາຍງານຜົນສຳເລັດການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ການເລືອກຕັ້ງໄດ້ດຳເນີນໃນວັນທີ 22 ກຸມພາ 2026 ຜ່ານມາ, ໂດຍມີຜູ້ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນທັງໝົດ 175 ທ່ານ, ໃນນັ້ນມີເພດຍິງ 52 ທ່ານ, ກວມເອົາ 29.71% ແລະ ມີຜູ້ໄດ້ຮັບການເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈຳນວນທັງໝົດ 745 ທ່ານ, ໃນນັ້ນມີເພດຍິງ 211 ທ່ານ, ກວມເອົາ 28.32%. ກອງປະຊຸມໄດ້ຮັບຮອງເອົາຜົນການເລືອກຕັ້ງດັ່ງກ່າວຢ່າງເປັນເອກະສັນ. ສອງ, ກອງປະຊຸມໄດ້ພິຈາລະນາຮັບຮອງເອົາໂຄງປະກອບກົງຈັກການຈັດຕັ້ງການເລືອກຕັ້ງ ແລະ ຮັບຮອງເອົາບຸກຄະລາກອນສຳຄັນຂັ້ນຍຸດທະສາດ, ໂດຍເລືອກຕັ້ງເອົາທ່ານ ໄຊສົມພອນ ພົມວິຫານ ເປັນປະທານສະພາແຫ່ງຊາດຊຸດທີ 10, ທ່ານນາງ ສູນທອນ ໄຊຍະຈັກ, ທ່ານ ກອງແກ້ວ ໄຊສົງຄາມ, ທ່ານ ວິໄລວົງ ບຸດດາຄຳ ແລະ ທ່ານ ມອນໄຊ ລາວມົວຊົງ ເປັນຮອງປະທານສະພາແຫ່ງຊາດ ແລະ ກຳມະການຄະນະປະຈຳສະພາແຫ່ງຊາດຈຳນວນຫົກທ່ານ, ຍິງສອງທ່ານ. ຮັບຮອງເອົາກົງຈັກຂອງສະພາແຫ່ງຊາດປະກອບມີຫ້າກຳມາທິການ ແລະ ຫ້ອງວ່າການສະພາແຫ່ງຊາດ. ເລືອກຕັ້ງເອົາທ່ານ ທອງລຸນ ສີສຸລິດ ເປັນປະທານປະເທດ, ທ່ານນາງ ວຽງທອງ ສີພັນດອນ ເປັນຮອງປະທານປະເທດ. ເລືອກຕັ້ງເອົາທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີ. ຮັບຮອງເອົາການສະເໜີແຕ່ງຕັ້ງທ່ານ ສະເຫຼີມໄຊ ກົມມະສິດ, ທ່ານ ຄຳພັນ ພົມມະທັດ, ທ່ານ ທອງສະລິດ ມັງໜໍ່ເມກ, ທ່ານ ພົນເອກ ຄຳລ້ຽງ ອຸທະໄກສອນ, ທ່ານ ສັນຕິພາບ ພົມວິຫານ ແລະ ທ່ານ ທອງສະຫວັນ ພົມວິຫານ ເປັນຮອງນາຍົກລັດຖະມົນຕີ ແລະ ຮັບຮອງເອົາກົງຈັກຂອງລັດຖະບານປະກອບມີ 13 ກະຊວງ, ສອງອົງການທຽບເທົ່າ ແລະ ຮັບຮອງເອົາການແຕ່ງຕັ້ງສະມາຊິກລັດຖະບານຈຳນວນ 17 ທ່ານ, ຍິງສາມທ່ານ. ຮັບຮອງເອົາການເລືອກຕັ້ງທ່ານ ໄພວີ ສີບົວລິພາ ເປັນປະທານສານປະຊາຊົນສູງສຸດ, ທ່ານ ພົນຈັດຕະວາ ນາງ ລີວົງ ລາວລີ ເປັນຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານ ວັນໄຊ ຟອງສະຫວັນ ເປັນປະທານອົງການກວດກາແຫ່ງລັດ ແລະ ທ່ານ ວຽງທະວີສອນ ເທບພະຈັນ ເປັນປະທານອົງການກວດສອບແຫ່ງລັດ. ສາມ, ກອງປະຊຸມໄດ້ພິຈາລະນາຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ, ຮັບຮອງເອົາໂຄງການລົງທຶນກໍ່ສ້າງເສັ້ນທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບ BOT, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026-2030 ຂອງສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026-2030 ຂອງສະພາແຫ່ງຊາດ, ແຜນການສ້າງ ແລະ ປັບປຸງກົດໝາຍ 5 ປີ ຂອງສະພາແຫ່ງຊາດຊຸດທີ 10. ພ້ອມກັນນີ້, ກອງປະຊຸມໄດ້ພິຈາລະນາຮັບຮອງເອົາການແຕ່ງຕັ້ງສະມາຊິກສະພາຜູ້ພິພາກສາຂອງສານປະຊາຊົນສູງສຸດ, ຊຶ່ງປະກອບມີຈຳນວນ 15 ທ່ານ, ຍິງສາມທ່ານ. ສີ່, ກອງປະຊຸມໄດ້ພິຈາລະນາຮັບຮອງ ແລະ ອອກເປັນມະຕິກອງປະຊຸມສະພາແຫ່ງຊາດຈຳນວນທັງໝົດ 20 ສະບັບ ຄື: ໜຶ່ງ, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງປະທານສະພາແຫ່ງຊາດຊຸດທີ 10. ສອງ, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງຮອງປະທານສະພາແຫ່ງຊາດ ແລະ ກຳມະການຄະນະປະຈຳສະພາແຫ່ງຊາດຊຸດທີ 10. ສາມ, ມະຕິວ່າດ້ວຍການຮັບຮອງເອົາໂຄງປະກອບກົງຈັກຂອງສະພາແຫ່ງຊາດຊຸດທີ 10, ການແຕ່ງຕັ້ງປະທານກຳມາທິການ ແລະ ຫົວໜ້າຫ້ອງວ່າການສະພາແຫ່ງຊາດຊຸດທີ 10. ສີ່, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງປະທານປະເທດ. ຫ້າ, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງຮອງປະທານປະເທດ. ຫົກ, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງນາຍົກລັດຖະມົນຕີ. ເຈັດ, ມະຕິວ່າດ້ວຍການຮັບຮອງເອົາໂຄງປະກອບກົງຈັກຂອງລັດຖະບານ, ການແຕ່ງຕັ້ງຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານຊຸດທີ 10. ແປດ, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງປະທານສານປະຊາຊົນສູງສຸດ. ເກົ້າ, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງຫົວໜ້າອົງການໄອຍະການປະຊາຊົນສູງສຸດ. 10, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງປະທານອົງການກວດກາແຫ່ງລັດ. 11, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງປະທານອົງການກວດສອບແຫ່ງລັດ. 12, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງສະມາຊິກສະພາຜູ້ພິພາກສາຂອງສານປະຊາຊົນສູງສຸດ. 13, ມະຕິວ່າດ້ວຍການຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026-2030 ຂອງສານປະຊາຊົນສູງສຸດ. 14, ມະຕິວ່າດ້ວຍການຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026-2030 ຂອງອົງການໄອຍະການປະຊາຊົນສູງສຸດ. 15, ມະຕິວ່າດ້ວຍການຮັບຮອງເອົາການເຄື່ອນໄຫວວຽກງານ 5 ປີ 2026-2030 ຂອງອົງການກວດກາແຫ່ງລັດ. 16, ມະຕິວ່າດ້ວຍການຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026-2030 ຂອງອົງການກວດສອບແຫ່ງລັດ. 17, ມະຕິວ່າດ້ວຍການຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026-2030 ຂອງສະພາແຫ່ງຊາດຊຸດທີ 10. 18, ມະຕິວ່າດ້ວຍການຮັບຮອງເອົາແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026-2030 ຂອງສະພາແຫ່ງຊາດຊຸດທີ 10. 19, ມະຕິວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ຂອງລັດຖະບານ. 20, ມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງເອົາດ້ານຫຼັກການ ໂຄງການລົງທຶນກໍ່ສ້າງທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວ-ຫວຽດນາມ ໂດຍຮູບແບບ BOT. ຜົນສຳເລັດກອງປະຊຸມຄັ້ງນີ້ໄດ້ສະແດງເຖິງຄວາມຮັບຜິດຊອບອັນສູງ ແລະ ຄວາມເປັນເອກະພາບຕໍ່ການປະຕິບັດໜ້າທີ່ການເມືອງຂອງທຸກອົງການຈັດຕັ້ງ, ເຊິ່ງແມ່ນໝາກຜົນລວມຍອດສະຕິປັນຍາໃນການປະຕິບັດສິດປະຊາທິປະໄຕ ດ້ວຍຄວາມຮັບຜິດຊອບສູງຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ປະກອບສ່ວນອັນສຳຄັນ ແລະ ສົມກຽດເຂົ້າໃນການປັບປຸງບູລະນະລັດ ປະຊາທິປະໄຕ ປະຊາຊົນ ໃຫ້ມີຄວາມໜັກແໜ້ນ ແລະ ເຂັ້ມແຂງໃນການປະຕິບັດສິດ ແລະ ພັນທະພື້ນຖານ ໃຫ້ນັບມື້ກ້າວໄປສູ່ຈຸດໝາຍທີ່ກຳນົດໄວ້. ທ່ານຍັງໄດ້ສະແດງຄວາມຂອບໃຈມາຍັງບັນດາທ່ານທີ່ໄດ້ເອົາໃຈໃສ່ປະກອບສ່ວນ ແລະ ຕິດຕາມການດຳເນີນກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ຄັ້ງນີ້. ທ່ານຜູ້ຊົມ, ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ພ້ອມດ້ວຍຄະນະໄດ້ລົງຕິດຕາມສະພາບຄວາມເສຍຫາຍ ແລະ ໄດ້ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນຜູ້ທີ່ຖືກປະສົບໄພຈາກພາຍຸລະດູຮ້ອນ ຫຼື ພາຍຸໝາກເຫັບທີ່ເກີດຂຶ້ນໃນຄ່ຳວັນທີ 22 ມີນາ 2026 ທີ່ຜ່ານມາ. ໃນໂອກາດລົງເຄື່ອນໄຫວໃນຄັ້ງນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ພ້ອມດ້ວຍຄະນະ ໄດ້ຮັບຟັງການລາຍງານສະພາບການຟື້ນຟູ ແລະ ການຊ່ວຍເຫຼືອຄອບຄົວທີ່ຖືກຜົນກະທົບໃນຄັ້ງນີ້ ຈາກທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ວ່າ ນັບແຕ່ເກີດພາຍຸລະດູຮ້ອນໃນຕອນແລງຂອງວັນທີ 22 ມີນາ 2026 ມາຮອດປັດຈຸບັນ, ໂດຍສະເພາະພາຍຫຼັງໄດ້ຮັບເຄື່ອງຊ່ວຍເຫຼືອຈາກຄະນະກຳມະການຄຸ້ມຄອງໄພພິບັດລະດັບຊາດແລ້ວ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ແຈກຢາຍເຂົ້າກິນໃຫ້ຄອບຄົວລະ 10 ກິໂລກຣາມ ແລະ ເຄື່ອງໃຊ້ທີ່ຈຳເປັນໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບ, ທັງເປັນຄອບຄົວທີ່ທຸກຍາກ, ເຊິ່ງຄັ້ງທີໜຶ່ງ ຊ່ວຍເຫຼືອໃນຫ້າບ້ານ ຈຳນວນ 480 ຄອບຄົວ. ນອກຈາກນີ້ ໄດ້ສຳເລັດການປັບປຸງສ້ອມແປງລະບົບສາຍສົ່ງໄຟຟ້າໃຫ້ແກ່ປະຊາຊົນ 10 ບ້ານ ເມືອງສີໂຄດຕະບອງ ແລະ ໃນວັນທີ 25 ມີນາ 2026 ສາມາດແກ້ໄຂຊ່ວຍໄດ້ 191 ຄອບຄົວ, ສ້ອມແປງຕາຂ່າຍຈຳນວນ 27 ຈຸດ, ສ້ອມແປງປ່ຽນຖ່າຍໝໍ້ນັບໄຟໄໝ້ຫ້າຈຸດ, ແກ້ໄຂຕົ້ນໄມ້ລົ້ມທັບສາຍໄຟສອງຈຸດ, ສ້ອມແປງເສົາໄຟຟ້າສາມຕົ້ນ, ສຳເລັດການແກ້ໄຂລະບົບສາຍອິນເຕີເນັດໃຫ້ກັບມາສູ່ສະພາບປົກກະຕິ, ຈັດສັນຂົນນ້ຳສະອາດໃຫ້ແກ່ປະຊາຊົນ ໂດຍນຳໃຊ້ລົດຂົນນ້ຳຫ້າຄັນ, ສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ຕໍ່ຄັນ, ລວມປະມານນ້ຳ 222 ແມັດກ້ອນ. ໄດ້ນຳໃຊ້ກຳລັງຊາວໜຸ່ມອາສາສະໝັກ 130 ຄົນ ລົງໄປຊ່ວຍເກັບມ້ຽນວັດສະດຸສິ່ງເສດເຫຼືອ ສຳເລັດຫ້າຫຼັງຄາເຮືອນ ແລະ ພວມສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ. ໄດ້ແຕ່ງຕັ້ງທີມແພດສອງທີມ ເຂົ້າປະຈຳການເພື່ອຊ່ວຍເຫຼືອສຸກເສີນ ໃຫ້ບໍລິການແກ່ປະຊາຊົນຢູ່ສອງຈຸດ ຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມີຄົນເຂົ້າມາປິ່ນປົວຈຳນວນ 35 ຄົນ, ຍິງ 17 ຄົນ, ເຊິ່ງອາການບາດເຈັບກະທົບຫົວ, ກ້າມຊີ້ນອັກເສບມີ 12 ຄົນ, ຍິງ 10 ຄົນ, ຍ້ອນຖືກໝາກເຫັບ ແລະ ກະເບື້ອງຕົກໃສ່. ສຳລັບຄອບຄົວທີ່ໄດ້ຮັບຜົນກະທົບເລັກນ້ອຍ ແລະ ເຂົາເຈົ້າມີເງື່ອນໄຂ ກໍໄດ້ມີການສ້ອມແປງດ້ວຍຕົນເອງແລ້ວຈຳນວນໜຶ່ງ, ເປັນຕົ້ນ ຢູ່ເຂດເມືອງນາຊາຍທອງ. ປັດຈຸບັນ ຄະນະກຳມະການກຳລັງເກັບກຳຂໍ້ມູນ ສຳລັບການຊ່ວຍເຫຼືອຈາກພາກລັດ, ເອກະຊົນ ທີ່ໄດ້ໃຫ້ການຊ່ວຍເຫຼືອ ໂດຍມອບເປັນວັດຖຸປັດໄຈ ລວມມູນຄ່າການຊ່ວຍເຫຼືອຮອດປັດຈຸບັນ ມີເງິນສົດ 3 ຕື້ກວ່າກີບ ແລະ ອຸປະກອນເຄື່ອງໃຊ້ທີ່ຈຳເປັນອີກຈຳນວນໜຶ່ງ. ໂອກາດນີ້ ທ່ານ ທອງລຸນ ສີສຸລິດ ກໍໄດ້ມີທິດຊີ້ນຳຕໍ່ຄະນະພັກ, ຄະນະນຳນະຄອນຫຼວງວຽງຈັນ ແລະ ໃຫ້ກຳລັງໃຈປະຊາຊົນທີ່ໄດ້ຮັບຜົນກະທົບ ແລະ ມອບເຄື່ອງຊ່ວຍເຫຼືອ ເປັນເຄື່ອງອຸປະໂພກບໍລິໂພກ ຄື ມອບເງິນຊ່ວຍກອງທຶນນະຄອນຫຼວງວຽງຈັນຈຳນວນ 3 ຕື້ກີບ ແລະ ມອບໃຫ້ບາງຄອບຄົວທຸກຍາກຂາດເຂີນທີ່ໄດ້ຮັບຜົນກະທົບ 53 ຄອບຄົວ, ຄອບຄົວລະ 15 ລ້ານກີບ, ເທົ່າກັບ 795 ລ້ານກີບ ໃນ 18 ບ້ານ ແລະ ມອບເງິນໃຫ້ຄຸ້ມ 194 ຈຳນວນ 205 ລ້ານກີບ. ພ້ອມທັງນະໂຍບາຍບໍ່ເກັບຄ່ານ້ຳປະປາ, ຄ່າໄຟຟ້າ ໃຫ້ປະຊາຊົນທີ່ຖືກຜົນກະທົບເປັນເວລາ 3 ເດືອນ. ຕິດຕາມຜົນກະທົບຢູ່ບ້ານຈັນສະຫວ່າງ ຄຸ້ມ 194 ຈຸດດັ່ງກ່າວ ສ່ວນຫຼາຍແມ່ນເຮືອນຂອງພະນັກງານບຳນານເສຍອົງຄະ, ເຊິ່ງໄດ້ຮັບຜົນກະທົບພໍສົມຄວນ ແລະ ບາງເຮືອນກໍໄດ້ຮັບການຊ່ວຍເຫຼືອແກ້ໄຂ ແລະ ສ້ອມແປງໃນຂັ້ນພື້ນຖານແລ້ວ. ວັນທີ 26 ມີນາຜ່ານມາ, ຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ໄດ້ຈັດພິທີປະກາດການຍົກຍ້າຍ ແລະ ອອກພັກການຮັບອຸດໜູນບຳນານຂອງພະນັກງານນຳພາຄຸ້ມຄອງ. ເຂົ້າຮ່ວມໃນພິທີດັ່ງກ່າວໂດຍສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ. ໃນພິທີຕາງໜ້າຄະນະຈັດຕັ້ງສູນກາງພັກໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍພະນັກງານນຳພາຂັ້ນສູງໄປຮັບໜ້າທີ່ໃໝ່, ມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານນຳພາຂັ້ນສູງອອກພັກການຮັບອຸດໜູນບຳນານ. ຈາກນັ້ນ ສະຫາຍ ວັນໄຊ ພອງສະຫວັນ ກໍໄດ້ໃຫ້ກຽດມອບຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍໃຫ້ພະນັກງານການນຳຂັ້ນສູງ ໃຫ້ແກ່ສະຫາຍ ວິໄລວັນ ບຸດດາຄຳ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ໄປຮັບໜ້າທີ່ໃໝ່ຢູ່ຄະນະຈັດຕັ້ງສູນກາງພັກ ແລະ ມອບມະຕິຂໍ້ຕົກລົງໃຫ້ແກ່ສະຫາຍ ດາວບົວລະພາ ບາວົງເພັດ ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ແລະ ສະຫາຍ ໄຊຄຳ ອຸ່ນມີໄຊ ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ອອກພັກການຮັບອຸດໜູນບຳນານ. ພ້ອມນັ້ນກໍມີຄະນະກົມອີກຈຳນວນໜຶ່ງ ອອກພັກການຮັບອຸດໜູນບຳນານ. ໂອກາດນີ້ ສະຫາຍ ວັນໄຊ ພອງສະຫວັນ ໄດ້ໃຫ້ກຽດມີຄຳເຫັນໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ສະຫາຍທີ່ຖືກຍົກຍ້າຍ ແລະ ບັນດາສະຫາຍທີ່ໄດ້ອອກພັກການຮັບອຸດໜູນບຳນານ. ການຍົກຍ້າຍແມ່ນຫຼັກການກົນໄກໜຶ່ງໃນການສັບຊ້ອນໝູນວຽນພະນັກງານ ຍ້ອນຄວາມຕ້ອງການຂອງໜ້າທີ່ວຽກງານ ເພື່ອໃຫ້ບັນດາການນຳຂັ້ນສູງໄດ້ຮຽນຮູ້ວຽກງານໃນຫຼາຍຂົງເຂດວຽກງານ ເພື່ອສືບຕໍ່ນຳພາວຽກງານຂອງພັກຂອງລັດຕໍ່ໄປ. ສຳລັບບັນດາສະຫາຍທີ່ໄດ້ຮັບການພັກການຮັບອຸດໜູນບຳນານ ແມ່ນອີງໃສ່ນະໂຍບາຍລະບຽບການ, ອີງໃສ່ອາຍຸກະສຽນມາຮອດປັດຈຸບັນ ແມ່ນຮອດອາຍຸກະສຽນພັກຜ່ອນຮັບອຸດໜູນບຳນານ ກໍຕ້ອງໄດ້ປະຕິບັດຕາມລະບຽບການ ຊຶ່ງເປັນນະໂຍບາຍຂອງພັກລັດທີ່ມີຕໍ່ພະນັກງານທີ່ໄດ້ປະຕິບັດໜ້າທີ່ວຽກງານຈົນໄດ້ຮັບຜົນສຳເລັດ. ສຳລັບສະຫາຍທີ່ຖືກຍົກຍ້າຍນັ້ນ, ໄລຍະຜ່ານມາສະຫາຍກໍໄດ້ທຸ່ມເທສະຕິປັນຍາໃນການປະກອບສ່ວນຈັດຕັ້ງປະຕິບັດວຽກງານກວດກາ, ເປັນຜູ້ໜຶ່ງທີ່ມີຄວາມບຸກບືນຫ້າວຫັນປະຕິບັດໜ້າທີ່. ເຖິງວ່າສະຫາຍໄດ້ຍົກຍ້າຍໄປຮັບໜ້າທີ່ໃໝ່, ກໍຍັງຈະໄດ້ສືບຕໍ່ປະສານສົມທົບກັນໃນການປະຕິບັດໜ້າທີ່ວຽກງານຂອງພັກລັດ. ໃນວັນທີ 26 ມີນາ 2026 ທີ່ຜ່ານມາ ຢູ່ທີ່ນະຄອນຫຼວງວຽງຈັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທະນາຄານພັດທະນາອາຊີ ຫຼື ADB ໄດ້ຮ່ວມພິທີສະເຫຼີມສະຫຼອງຄົບຮອບ 60 ປີ ແຫ່ງການເປັນຄູ່ຮ່ວມມືລະຫວ່າງລາວ ແລະ ADB ຂຶ້ນ, ໂດຍການໃຫ້ກຽດຕາງໜ້າຈາກທັງສອງຝ່າຍມີ ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ມາສາໂຕະ ຄັນດະ ປະທານທະນາຄານພັດທະນາອາຊີ. ໃນວັນທີ 26 ມີນາ 2026 ຢູ່ນະຄອນຫຼວງວຽງຈັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທະນາຄານພັດທະນາອາຊີ ຫຼື ADB ໄດ້ຮ່ວມກັນຈັດພິທີສະເຫຼີມສະຫຼອງຄົບຮອບ 60 ປີ ແຫ່ງການເປັນຄູ່ຮ່ວມມືລະຫວ່າງລາວ ແລະ ADB ໂດຍໃຫ້ກຽດຕາງໜ້າຈາກທັງສອງຝ່າຍ ມີທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ມາສາໂຕະ ຄັນດະ ປະທານທະນາຄານພັດທະນາອາຊີ. Let us continue to strengthen our partnership as we move toward a prosperous, resilient ໃນໂອກາດສຳຄັນດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ໄດ້ໃຫ້ກຽດຂຶ້ນກ່າວເປີດພິທີ ໂດຍໄດ້ຍົກໃຫ້ເຫັນບັນດາຜົນສຳເລັດຂອງການພົວພັນຮ່ວມມືລະຫວ່າງລາວ ແລະ ADB ຕະຫຼອດໄລຍະຫົກທົດສະວັດຜ່ານມາ, ຊຶ່ງເຫັນໄດ້ວ່າ ADB ແມ່ນຄູ່ຮ່ວມມືທີ່ໜັກແໜ້ນ, ຊຶ່ງໃຫ້ການຊ່ວຍເຫຼືອ ສປປ ລາວ ໃນການພັດທະນາພື້ນຖານໂຄງລ່າງທີ່ສຳຄັນ, ອັນເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະດ້ານການລົງທຶນ, ພະລັງງານ, ການພັດທະນາຊັບພະຍາກອນມະນຸດ, ສາທາລະນະສຸກ ແລະ ກະສິກຳ. ຄຽງຄູ່ກັນນັ້ນ, ADB ຍັງເປັນຄູ່ຮ່ວມມືທີ່ມີຄວາມເຊື່ອຖື, ຊຶ່ງໄດ້ໃຫ້ການຊ່ວຍເຫຼືອທີ່ສຳຄັນ ແລະ ທັນການໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຮັບມືກັບບັນຫາທາງດ້ານເສດຖະກິດ, ການແຜ່ລະບາດຂອງພະຍາດໂຄວິດ-19 ແລະ ໄພພິບັດທາງທຳມະຊາດ. Stable future for the Lao PDR as well as Asian ທ່ານ ທອງສະຫວັນ ພົມວິຫານ ຍັງໄດ້ເນັ້ນເຖິງຄວາມສຳຄັນໃນການສືບຕໍ່ຈັດຕັ້ງປະຕິບັດຍຸດທະສາດການເປັນຄູ່ຮ່ວມມືລະດັບປະເທດ ສົກປີ 2024 ຫາ 2028 ລະຫວ່າງລາວ ແລະ ADB ເພື່ອຫັນເປັນໂຄງສ້າງເສດຖະກິດໄປສູ່ຄຸນນະພາບໃໝ່, ພ້ອມທັງໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອ ແລະ ສະໜັບສະໜູນອັນລ້ຳຄ່າຂອງ ADB ໃຫ້ແກ່ ສປປ ລາວ ໃນຕະຫຼອດໄລຍະ 60 ປີຜ່ານມາ, ຊຶ່ງໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຂຶ້ນກ່າວຄຳເຫັນອວຍພອນເນື່ອງໃນໂອກາດສຳຄັນດັ່ງກ່າວ. ສ່ວນທ່ານປະທານ ADB ກໍໄດ້ຂຶ້ນກ່າວຄຳເຫັນ ໂດຍເນັ້ນຢ້ຳຄືນຜົນສຳເລັດຂອງການຮ່ວມມືລະຫວ່າງລາວ ແລະ ADB ໃນໄລຍະຜ່ານມາຈົນເຖິງປັດຈຸບັນ, ພ້ອມທັງໄດ້ສືບຕໍ່ໃຫ້ຄຳໝາຍໝັ້ນທີ່ຈະໃຫ້ການຊຸກຍູ້ຊ່ວຍເຫຼືອ ແລະ ສະໜັບສະໜູນ ສປປ ລາວ ໃນການຈັດຕັ້ງປະຕິບັດແຜນຍຸດທະສາດການຮ່ວມມືລະຫວ່າງລາວ ແລະ ADB ກໍຄືປີ 2024 ຫາ 2028 ໃຫ້ເປັນຮູບປະທຳຂຶ້ນເທື່ອລະກ້າວ, ແນໃສ່ປະກອບສ່ວນເຂົ້າໃນການຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ຄືປີ 2026 ຫາ 2030 ຂອງ ສປປ ລາວ, ກໍຄືການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ໃນໂອກາດອັນສະຫງ່າລາສີນີ້ ໄດ້ມີການພົບປະສອງຝ່າຍ ລະຫວ່າງທ່ານ ທອງສະຫວັນ ພົມວິຫານ ແລະ ທ່ານ ມາສາໂຕະ ຄັນດະ ເພື່ອປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນ ໃນການຊຸກຍູ້ສົ່ງເສີມການພົວພັນຮ່ວມມືລະຫວ່າງລາວ ແລະ ADB ໃນປັດຈຸບັນກໍຄືໃນຕໍ່ໜ້າ. Three, two, one. ພ້ອມດຽວກັນນີ້ ຍັງໄດ້ຮ່ວມກັນເປີດງານວາງສະແດງຮູບພາບ ແລະ ຮັບຊົມວິດີໂອກ່ຽວກັບຜົນງານການຮ່ວມມືລະຫວ່າງລາວ ແລະ ADB ຕະຫຼອດໄລຍະ 60 ປີຜ່ານມາ. ໄດ້ມີກອງປະຊຸມຄົ້ນຄວ້າແກ້ໄຂຜົນກະທົບຕໍ່ຄອບຄົວຜູ້ທີ່ປະສົບໄພ ຈຳນວນ 17 ບ້ານຂອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງຈັດຂຶ້ນໃນວັນທີ 26 ມີນາຜ່ານມາ. ພາຍໃຕ້ການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍພາກສ່ວນພະແນກການອ້ອມຂ້າງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ລາຍງານຜົນການເກັບກຳສະພາບຄວາມເສຍຫາຍທີ່ເກີດຂຶ້ນຈາກເຫດການພາຍຸລະດູຮ້ອນ ຫຼື ພາຍຸໝາກເຫັບ ທີ່ໄດ້ພັດເຂົ້ານະຄອນຫຼວງວຽງຈັນ ໃນວັນທີ 22 ມີນາທີ່ຜ່ານມາ, ເຮັດໃຫ້ 17 ບ້ານຂອງສອງເມືອງ ຄືເມືອງສີໂຄດຕະບອງ ມີ 11 ບ້ານ, 5,516 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ອາຄານຫ້ອງການຫ້າແຫ່ງ, ພາຫະນະ ແລະ ອື່ນໆ ໄດ້ຮັບຄວາມເສຍຫາຍ. ສ່ວນເມືອງນາຊາຍທອງມີແປດບ້ານ, 816 ຫຼັງຄາເຮືອນ. ຈາກເຫດການດັ່ງກ່າວ, ອຳນາດການປົກຄອງໄດ້ໃຫ້ການຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ ແລະ ໄດ້ແບ່ງຄວາມຮັບຜິດຊອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ລົງປະຈຳການຢູ່ຈຸດຕ່າງໆ ເພື່ອຊ່ວຍເຫຼືອ ແລະ ອຳນວຍຄວາມສະດວກໃຫ້ປະຊາຊົນທີ່ໄດ້ຮັບຜົນກະທົບ. ນອກນີ້ໄດ້ຕິດຕາມຊ່ວຍເຫຼືອປະຊາຊົນທີ່ບາດເຈັບຈຳນວນໜຶ່ງທີ່ປິ່ນປົວຢູ່ໂຮງໝໍ ແລະ ບາດເຈັບເລັກນ້ອຍ, ພ້ອມທັງຈັດສັນທີ່ພັກອາໄສຊົ່ວຄາວໃຫ້ຜູ້ທີ່ເຮືອນໄດ້ຮັບຄວາມເສຍຫາຍ 100 ສ່ວນຮ້ອຍ, ເຊິ່ງຜ່ານການຈັດຕັ້ງປະຕິບັດໄລຍະຜ່ານມາ ໄດ້ພົບຂໍ້ຫຍຸ້ງຍາກ ເປັນຕົ້ນ ອຸປະກອນການສ້ອມແປງເຮືອນ, ບັນຫາໄຟຟ້າ, ນ້ຳປະປາ ແລະ ບັນຫາອື່ນໆ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໄດ້ເນັ້ນໜັກໃຫ້ຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ ຈົ່ງເອົາໃຈໃສ່ແບ່ງໜ້າທີ່ຄວາມຮັບຜິດຊອບກັນລະອຽດຂຶ້ນຕື່ມ, ສືບຕໍ່ຕິດຕາມເກັບກຳຂໍ້ມູນລາຍລະອຽດຈຳນວນຄອບຄົວທີ່ມີຄວາມຫຍຸ້ງຍາກດ້ານເສດຖະກິດ ແລະ ຄອບຄົວທຸກຍາກ, ແກ້ໄຂບັນຫາໄຟຟ້າ, ນ້ຳປະປາ, ຄົ້ນຄວ້າປະສານສົມທົບຫົວໜ່ວຍຜູ້ປະກອບການສະໜອງອຸປະກອນໃນການສ້ອມແປງທີ່ຢູ່ອາໄສ, ການຈັດສັນຂົນສົ່ງສິ່ງເສດເຫຼືອ ບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ ແລະ ບັນຫາອື່ນໆ. ກອງປະຊຸມຄະນະຊີ້ນຳໂຄງການ ແລະ ສະຫຼຸບການຈັດຕັ້ງປະຕິບັດໂຄງການຮ່ວມມືລະຫວ່າງລັດຖະບານລາວ ແລະ ລຸກຊຳບວກ ດ້ານສະຖິຕິໄລຍະ 2 ປີ 2021 ຫາ 2026 ເຊິ່ງໄດ້ຈັດຂຶ້ນໃນວັນທີ 26 ມີນາ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ. ກອງປະຊຸມພາຍໃຕ້ການເປັນປະທານຮ່ວມຂອງທ່ານ ຟອງສະໝຸດ ຄຳວັນວົງສາ ຮອງຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ, ທ່ານ ໂທມັສ ລາມັສ ອຸປະທູດລຸກຊຳບວກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມໃນຮູບແບບເຊິ່ງໜ້າ ແລະ ທາງໄກ. ໂຄງການຮ່ວມມືລະຫວ່າງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກລຸກຊຳບວກ ແມ່ນໂຄງການການຊ່ວຍເຫຼືອລ້າດ້ານວິຊາການ ແນໃສ່ເພື່ອສ້າງຄວາມເຂັ້ມແຂງໃຫ້ສູນສະຖິຕິແຫ່ງຊາດ ກໍຄືລະບົບສະຖິຕິແຫ່ງຊາດ ໃນການຜະລິດສະຖິຕິ ແລະ ຕົວຊີ້ບອກໃຫ້ໄປຕາມມາດຖານສາກົນ ໃນການປະເມີນເປົ້າໝາຍການພັດທະນາແບບຍືນຍົງປີ 2030. ໂຄງການຮ່ວມມືດ້ານສະຖິຕິລາວ-ລຸກຊຳບວກ ແມ່ນເປັນໂຄງການສືບຕໍ່ຈາກໄລຍະທີ 1 ທີ່ໄດ້ຈັດຕັ້ງປະຕິບັດໃນປີ 2017 ຫາ 2020, ໂຄງການໄລຍະທີ 2 ປີ 2021 ຫາ 2026. ລັດຖະບານລາວ ແລະ ລຸກຊຳບວກ ໄດ້ເນັ້ນເຖິງຜົນສຳເລັດອັນແຂງແຮງ ແລະ ຜົນກະທົບທີ່ຍືນຍົງຈາກການຮ່ວມມືດ້ານສະຖິຕິ, ໂດຍເປັນການໝາຍເຖິງການສຳເລັດຂອງໄລຍະທີ 2 ຂອງໂຄງການຮ່ວມມືດ້ານສະຖິຕິ. ການຮ່ວມມືແບບໃກ້ຊິດໃນລະດັບສະຖາບັນລະຫວ່າງສູນສະຖິຕິແຫ່ງຊາດ ແລະ ສະຖາບັນສະຖິຕິແຫ່ງຊາດຂອງລຸກຊຳບວກ, ໂດຍມີການສະໜັບສະໜູນດ້ານການດຳເນີນງານຈາກທີ່ປຶກສາໂກປາ. ການຮ່ວມມືລະຫວ່າງລັດຖະບານລາວ ແລະ ລຸກຊຳບວກ ດ້ານສະຖິຕິໄລຍະ 2 ໄດ້ດຳເນີນການແຕ່ງຕັ້ງແຕ່ ຂໍອະໄພທ່ານຜູ້ຊົມ, ໄດ້ດຳເນີນການຈັດຕັ້ງແຕ່ເດືອນພະຈິກ 2021 ຫາເດືອນມີນາ 2026 ແລະ ໄດ້ສົ່ງເສີມຢ່າງສຳຄັນໃຫ້ແກ່ສູນສະຖິຕິແຫ່ງຊາດ ແລະ ລະບົບສະຖິຕິແຫ່ງຊາດ ດ້ວຍງົບປະມານ 2 ລ້ານກວ່າຢູໂຣ ແລະ ອັດຕາການດຳເນີນງານບັນລຸ 99.8 ສ່ວນຮ້ອຍຂອງໂຄງການ ໄດ້ສຳເລັດໄປແລ້ວ 93 ສ່ວນຮ້ອຍຂອງຜົນຜະລິດທີ່ວາງແຜນໄວ້. ເຊິ່ງເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວສາມາດຂະຫຍາຍການນຳໃຊ້ຂໍ້ມູນດ້ານສິ່ງແວດລ້ອມ, ແຫຼ່ງຂໍ້ມູນໃໝ່ໆໄດ້ຖືກພັດທະນາຂຶ້ນ, ລວມທັງການສຳຫຼວດການຈັດການຂີ້ເຫຍື້ອຂອງຄົວເຮືອນໃນລະດັບຊາດເທື່ອທຳອິດ ແລະ ການເສີມສ້າງລະບົບການເກັບກຳຂໍ້ມູນທາງບໍລິຫານ ແລະ ອື່ນໆ. ສະຖານທູດຍີ່ປຸ່ນປະຈຳລາວໄດ້ຈັດງານບັນລະຍາຍເລື່ອງລາວທີ່ໜ້າສົນໃຈກ່ຽວກັບອາຫານຍີ່ປຸ່ນ, ເຊິ່ງເປັນຂີດໝາຍອັນສຳຄັນໃນການແລກປ່ຽນທາງດ້ານວັດທະນະທຳທາງອາຫານລະຫວ່າງລາວ ແລະ ຍີ່ປຸ່ນ. ງານດັ່ງກ່າວໄດ້ຈັດຂຶ້ນວັນທີ 25 ມີນາ 2026 ຢູ່ນະຄອນຫຼວງວຽງຈັນ, ໂດຍມີທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ຮິໂຣໂຕຊິ ໂອງາວະ ຜູ້ອຳນວຍການຕາງໜ້າສະມາຄົມຊູຊິໂດ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານ ຮິໂຣໂຕຊິ ໂອງາວະ ຫຼື ທີ່ທົ່ວໂລກຮູ້ຈັກກັນດີໃນນາມຊູຊິຊາມູໄຣ ເປັນຜູ້ຊ່ຽວຊານຊູຊິລະດັບສູງ ແລະ ອາຈານແນວໜ້າໃນການແຂ່ງຂັນຊູຊິລະດັບໂລກ. ເພິ່ນໄດ້ເດີນທາງໄປຫຼາຍກວ່າ 50 ປະເທດທົ່ວໂລກ ໃນຖານະທູດທາງວັດທະນະທຳ ເພື່ອຮັບປະກັນວ່າເຕັກນິກທີ່ແທ້ຈິງ ແລະ ມາດຕະຖານຄວາມປອດໄພຂອງອາຫານຍີ່ປຸ່ນ ຈະໄດ້ຮັບການອະນຸລັກໄວ້ ແລະ ຖືກແບ່ງປັນສູ່ທົ່ວໂລກ. ທ່ານ ໂອງາວະ ໄດ້ດຶງຄວາມສົນໃຈຂອງຜູ້ເຂົ້າຮ່ວມງານ ຜ່ານການບັນຍາຍພິເສດ ເຊິ່ງສະແດງໃຫ້ເຫັນເຖິງເຕັກນິກຄວາມຊ່ຽວຊານ ພ້ອມກັບປັດຊະຍາອັນເຕັມໄປດ້ວຍຈິດວິນຍານຂອງການຮັບຕ້ອນແບບຍີ່ປຸ່ນ ແລະ ຄວາມລັບທີ່ຢູ່ເບື້ອງຫຼັງຄວາມແຊບຊ້ອຍຂອງອາຫານຍີ່ປຸ່ນ. 和食っていうのが世界文化遺産に登録されて、今どんどん世界中で和食というのがブームになって、その中でもまたラオスでこの日本の素晴らしい和食が ທ່ານ ໂອງາວະ ໄດ້ສາທິດວິທີການກະກຽມຊູຊິແບບເອໂດະມາເອະອັນຊັບຊ້ອນ ແລະ ເນັ້ນຢ້ຳເຖິງຈິດວິນຍານຂອງແກ່ນພືດ, ການຄວບຄຸມອຸນຫະພູມທີ່ຄົງທີ່ ເພື່ອການໄດ້ມາເຊິ່ງລົດຊາດດັ້ງເດີມ. ການບັນຍາຍຂອງເພິ່ນໄດ້ເຈາະເລິກເຂົ້າໄປສູ່ປະຫວັດຄວາມເປັນມາຂອງຊູຊິ ແລະ ວິວັດທະນາການອັນນຳໄປສູ່ປາກົດການທົ່ວໂລກ. ໄດ້ມີພິທີມອບຮັບ ແລະ ເປີດໃຫ້ບໍລິການນຳໃຊ້ລະບົບນ້ຳປະປາສອງບ້ານຢູ່ເມືອງປາກອູ ແຂວງຫຼວງພະບາງ. ທີ່ເມືອງປາກອູໄດ້ມີພິທີມອບຮັບໂຄງການ ແລະ ເປີດໃຫ້ບໍລິການນຳໃຊ້ລະບົບນ້ຳປະປາພື້ນທີ່ເມືອງປາກອູ ໂດຍການເປັນປະທານຂອງທ່ານ ສາຍພົນ ສຸກກະເສີມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປາກອູ, ໃຫ້ກຽດເຂົ້າຮ່ວມຂອງທ່ານນາງ ພູວັນ ແສນບຸດຕາລາດ ຮອງຫົວໜ້າກົມນ້ຳປະປາ ແລະ ມີຜູ້ຕາງໜ້າຈາກພະແນກການກ່ຽວຂ້ອງໃນບ້ານສົມສະໜຸກ, ຫາດຍາ ແລະ ແຂກຖືກເຊີນພາຍໃນເມືອງເຂົ້າຮ່ວມ. ທ່ານ ບຸນປອນ ເມກດາລາ ຫົວໜ້າຂະແໜງເຄຫາຜັງເມືອງ ແລະ ນ້ຳປະປາ ໄດ້ຜ່ານບົດສະຫຼຸບຜົນສຳເລັດການຈັດຕັ້ງປະຕິບັດໂຄງການກໍ່ສ້າງລະບົບນ້ຳປະປາໃຫ້ຮູ້ວ່າ ໂຄງການກໍ່ສ້າງລະບົບນ້ຳປະປາເມືອງປາກອູ ມີຄວາມຍາວສາຍທໍ່ທັງໝົດ 19,054 ແມັດ, ກວມເອົາພື້ນທີ່ສອງບ້ານຄື ບ້ານສົມສະໜຸກ ແລະ ບ້ານຫາດຍາ, ມີຈຳນວນຄອບຄົວທັງໝົດ 372 ຄອບຄົວ, ມີປະຊາກອນ 1,879 ຄົນ, ລວມມູນຄ່າການກໍ່ສ້າງລະບົບນ້ຳປະປາເມືອງປາກອູ 653,542.31 ໂດລາສະຫະລັດ. ໄລຍະເວລາການກໍ່ສ້າງລະບົບນ້ຳປະປາ ວັນທີ 22 ເດືອນຕຸລາ ປີ 2024 ຫາວັນທີ 22 ເດືອນມັງກອນ ປີ 2026 ໃຊ້ເວລາການກໍ່ສ້າງ 15 ເດືອນ. ຕາງໜ້າພະແນກການກ່ຽວຂ້ອງກໍໄດ້ຜັດປ່ຽນກັນມີຄຳເຫັນຕໍ່ກັບຂັ້ນຕອນການບໍລິການຈັດຕັ້ງປະຕິບັດລະບົບນ້ຳປະປາຢູ່ເມືອງປາກອູ. ໂອກາດດຽວກັນນີ້, ທ່ານ ສາຍພົນ ສຸກກະເສີມ ກໍໄດ້ມີຄຳເຫັນໂອ້ລົມຮຽກຮ້ອງມາຍັງອົງການປົກຄອງບ້ານ ແລະ ປະຊາຊົນທັງສອງບ້ານ ພາຍຫຼັງທີ່ໄດ້ຊົມໃຊ້ນ້ຳແລ້ວ ກໍຕ້ອງເປັນເຈົ້າການປົກປັກຮັກສາ ເຊັ່ນ ທໍ່ນ້ຳທີ່ເດີນຕາມພື້ນທີ່ຕ່າງໆ. ພ້ອມກັນນັ້ນ, ນຳໃຊ້ນ້ຳປະປາກໍຖືກກັບລະບຽບການທີ່ກຳນົດໄວ້ ໃຫ້ໄດ້ຮັບຜົນດີເປັນກ້າວໆ. ໂອກາດດຽວກັນນີ້, ຄະນະປະທານ ແລະ ຜູ້ເຂົ້າຮ່ວມກໍໄດ້ຮ່ວມກັນຕັດແຖບຜ້າ ແລະ ເປີດການນຳໃຊ້ນ້ຳປະປາຢ່າງເປັນທາງການ. ມາຕໍ່ທີ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດແຂວງໄຊສົມບູນຄັ້ງທີ 2. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດແຂວງໄຊສົມບູນຄັ້ງທີ 2 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 26 ມີນານີ້ ທີ່ສະໂມສອນຂອງແຂວງ ໂດຍການເປັນປະທານຂອງສະຫາຍ ເລັງ ຊົງ ຕົງສີ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງໄຊສົມບູນ. ເປັນກຽດເຂົ້າຮ່ວມຂອງສະຫາຍ ນາງ ສີປະຈັນ ນັນທະວົງສາ ຄະນະປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ, ມີສະຫາຍ ທອງວັນ ທຳມະວົງ ຮອງເລຂາຄະນະບໍລິຫານງານພັກແຂວງ, ຫົວໜ້າຄະນະຈັດຕັ້ງແຂວງໄຊສົມບູນ, ມີການນຳແຂວງ, ບັນດາພະແນກການ, ອົງການ, ກົມກອງອ້ອມຂ້າງແຂວງ ພ້ອມດ້ວຍຜູ້ແທນກອງປະຊຸມ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້ ສະຫາຍ ເລັງຊົງ ຕົງສີ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວແຂວງໄຊສົມບູນຄັ້ງທີ 2 ດຳເນີນພາຍໃຕ້ຄຳຂວັນ ສັງຄົມມີຄວາມສາມັກຄີປອງດອງເປັນປຶກແຜ່ນ, ມີຄວາມເຊື່ອໝັ້ນ ແລະ ເຂົ້າຮ່ວມປະຕິບັດແນວທາງ ລັດຖະທຳມະນູນ, ກົດໝາຍ, ແຜນພັດທະນາເສດຖະກິດສັງຄົມຢ່າງເປັນຂະບວນການກວ້າງຂວາງ. ຊຶ່ງຈະໄດ້ພ້ອມກັນຄົ້ນຄວ້າພິຈາລະນາ ແລະ ຮັບຮອງເອົາບັນຫາທີ່ສຳຄັນຂອງກອງປະຊຸມ. ພ້ອມນີ້ຍັງຈະໄດ້ຮັບຟັງການປະກອບຄຳເຫັນຈາກພາກສ່ວນຕ່າງໆ. ຈາກນັ້ນ, ສະຫາຍ ເລັງ ຢ່າງ ຮອງປະທານແນວລາວສ້າງຊາດແຂວງໄຊສົມບູນ ໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ ໃນໄລຍະຜ່ານມາໄດ້ເສີມສ້າງຄວາມສາມັກຄີປອງດອງຢ່າງຕັ້ງໜ້າ, ຖືສຳຄັນຕໍ່ວຽກງານສາສະໜາ, ຊຶ່ງໄດ້ຝຶກອົບຮົມແນະນຳການດຳເນີນພິທີກຳຕ່າງໆ ໃຫ້ຖືກຕ້ອງຕາມຫຼັກສິນທຳຂອງຕົນ, ຮີດຄອງປະເພນີ ແລະ ກົດໝາຍ, ປຸກລະດົມຂົນຂວາຍປະຊາຊົນໃຫ້ເຂົ້າຮ່ວມປະຕິບັດແຜນພັດທະນາຂອງລັດ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສີມຂະຫຍາຍມູນເຊື້ອວັດທະນະທຳຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ຊຸກຍູ້ໃຫ້ລູກຫຼານເດັກນ້ອຍເຍົາວະຊົນບັນດາເຜົ່າໄດ້ເຂົ້າໂຮງຮຽນ, ເຂົ້າເຖິງສາທາລະນະສຸກ, ພ້ອມທັງປະຕິບັດໂຄງການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ຕິດພັນກັບການແກ້ໄຂຄວາມທຸກຍາກ, ເຮັດໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ. ມາຮອດປັດຈຸບັນໃນທົ່ວແຂວງໄດ້ຮັບຮອງຄອບຄົວສາມັກຄີປອງດອງຈຳນວນ 15,700 ກວ່າຄອບຄົວ, ບ້ານສາມັກຄີປອງດອງຈຳນວນ 88 ບ້ານ, ເມືອງສ້າງຄອບຄົວ ແລະ ບ້ານສາມັກຄີໄດ້ສອງເມືອງ. ພ້ອມນີ້ຍັງໄດ້ຮັບຟັງການປະກອບຄຳເຫັນຈາກພາກສ່ວນຕ່າງໆຕື່ມອີກ. ຈາກນັ້ນ, ສະຫາຍ ຄຳພອງ ສຸດທິຈັກ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ສະເໜີລາຍຊື່ເປົ້າໝາຍກຳມະການແນວລາວສ້າງຊາດແຂວງຊຸດໃໝ່. ກອງປະຊຸມປະຖົມມະລຶກໄດ້ເປັນເອກະສັນຮັບຮອງເອົາການສະເໜີແຕ່ງຕັ້ງຄະນະກຳມະການແນວລາວສ້າງຊາດສະໄໝທີ 2 ຈຳນວນ 53 ສະຫາຍ, ຍິງສີ່ສະຫາຍ, ພະສົງໜຶ່ງອົງ, ໄດ້ແຕ່ງຕັ້ງຄະນະປະຈຳແນວລາວສ້າງຊາດຈຳນວນເຈັດສະຫາຍ, ຍິງໜຶ່ງສະຫາຍ, ແຕ່ງຕັ້ງສະຫາຍ ເລັງຊົງ ຕົງສີ ເປັນປະທານແນວລາວສ້າງຊາດແຂວງ, ສະຫາຍ ຕົວລໍ ສາເຢີ, ສະຫາຍ ເລັງ ຢ່າງ, ສະຫາຍ ສົມດາວີ ຄຳມົງຄູນ ແລະ ສະຫາຍ ພິມພາ ທຳມະວົງ ເປັນຮອງປະທານແນວລາວສ້າງຊາດແຂວງໄຊສົມບູນ. ພ້ອມນີ້ຍັງໄດ້ແຕ່ງຕັ້ງສະຫາຍ ສົມດາວີ ຄຳມົງຄູນ ເປັນປະທານກວດກາ, ສະຫາຍ ເປົາຫວ່າງ ຫວ່າຢິງຕູວື ເປັນຮອງປະທານກວດກາ ແລະ ສະຫາຍ ນາງຄຳແສງ ຄຳລາສິນ ເປັນຄະນະ. ໃນໂອກາດນີ້, ສະຫາຍ ນາງ ສີພະຈັນ ນັນທະວົງສາ ໄດ້ມີຄຳເຫັນໂອ້ລົມ, ຊຶ່ງໄດ້ເນັ້ນໜັກໃຫ້ແນວລາວສ້າງຊາດແຕ່ລະຂັ້ນທົ່ວແຂວງໄຊສົມບູນ ຈົ່ງສືບຕໍ່ເຕົ້າໂຮມຄວາມສາມັກຄີປອງດອງທົ່ວປວງຊົນ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ ແລະ ຂະບວນການອື່ນໆໃຫ້ດີຂຶ້ນກວ່າເກົ່າ, ຍຶດໝັ້ນ ແລະ ເສີມຂະຫຍາຍຄຸນລັກສະນະສະເພາະຕາມເນື້ອໃນສີ່ເສີມສ້າງຄື ເສີມສ້າງຄວາມສາມັກຄີ, ເສີມສ້າງຄຸນງາມຄວາມດີ, ເສີມສ້າງຄຸນວຸດທິ ແລະ ເສີມສ້າງຄຸນນະທຳ. ພ້ອມນີ້ກໍໃຫ້ພ້ອມກັນເອົາໃຈໃສ່ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ໃຫ້ປາກົດຜົນເປັນຈິງ. ກອງປະຊຸມປຶກສາຫາລື ແລະ ເປັນເອກະພາບກ່ຽວກັບການກະກຽມເນື້ອໃນໃຫ້ແກ່ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 5. ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ທີລະພົງ ຈັນຕາ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ທ່ານ ພອນສະຫວັນ ວົງສາວັນທອງ ຮອງຫົວໜ້າຫ້ອງວ່າການແຂວງ, ມີຕາງໜ້າພະແນກການ, ຂະແໜງການອ້ອມຂ້າງແຂວງເຂົ້າຮ່ວມ. ທັງນີ້ກໍເພື່ອໃຫ້ການກະກຽມໃຫ້ແກ່ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ດຳເນີນໄປຕາມແຜນທີ່ກຳນົດໄວ້ ໃຫ້ມີຜົນສຳເລັດຕາມຈຸດປະສົງຄາດໝາຍທີ່ໄດ້ກຳນົດໄວ້ ໃນກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ກ່ຽວກັບການກະກຽມ ແລະ ຮຽກໂຮມກອງປະຊຸມສະພາປະຊາຊົນແຂວງ ເພື່ອຮັບປະກັນໃຫ້ການພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງແຂວງ, ການສ້າງ ແລະ ປັບປຸງນິຕິກຳ, ການຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດ ຢູ່ກອງປະຊຸມສະພາປະຊາຊົນແຂວງ ໃຫ້ມີຄຸນນະພາບ, ສອດຄ່ອງຕາມແນວທາງນະໂຍບາຍຂອງພັກ, ກົມກ່ຽວກັບນິຕິກຳກ່ຽວຂ້ອງ ເພື່ອອຳນວຍຄວາມສະດວກຮອບດ້ານໃຫ້ແກ່ບັນດາທ່ານສະມາຊິກສະພາປະຊາຊົນແຂວງ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ ໄດ້ປະຕິບັດສິດ ແລະ ໜ້າທີ່ໃນການພິຈາລະນາຕົກລົງບັນຫາສຳຄັນຂອງແຂວງ ຢູ່ກອງປະຊຸມສະພາປະຊາຊົນແຂວງໃຫ້ມີຄຸນນະພາບ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ຈະສຸມໃສ່ຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາເນື້ອໃນສຳຄັນຕ່າງໆ. ພ້ອມນີ້, ຜູ້ເຂົ້າຮ່ວມຕາງໜ້າແຕ່ລະພາກສ່ວນຍັງໄດ້ປະກອບຄຳຄິດຄຳເຫັນຕໍ່ກອງປະຊຸມໃນຄັ້ງນີ້. ໄປຕໍ່ທີ່ແຂວງຜົ້ງສາລີ ໄດ້ເປີດຮຽນເອກະສານສະໜັບສະໜູນເປົ້າໝາຍຂະຫຍາຍເຂົ້າຜັກຊຸດທີ 1 ປະຈຳປີ 2026. ທີ່ຫ້ອງປະຊຸມຄະນະໂຄສະນາອົບຮົມແຂວງ, ທາງຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ຈັດພິທີເປີດຮຽນເອກະສານສະໜັບສະໜູນມະຫາຊົນກ້າວໜ້າ ເພື່ອຂະຫຍາຍເຂົ້າຜັກຊຸດທີ 1 ໂດຍການເປັນປະທານຂອງສະຫາຍ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ມີບັນດາມະຫາຊົນຜູ້ກ້າວໜ້າ ເປົ້າໝາຍຂະຫຍາຍເຂົ້າຜັກອ້ອມຂ້າງແຂວງ ເຂົ້າຮ່ວມ 22 ສະຫາຍ, ຍິງ 11 ສະຫາຍ. ໃນພິທີ ສະຫາຍ ສົມຕຸ້ຍ ສຸວັນນະຄຳ ຄະນະພັກ, ຫົວໜ້າຂະແໜງອົບຮົມ ໄດ້ຜ່ານມະຕິຕົກລົງວ່າດ້ວຍການອະນຸມັດເປີດຮຽນສະໜັບສະໜູນໃຫ້ມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ. ຈາກນັ້ນຂອງສະຫາຍ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ກ່າວເປີດພິທີ ພ້ອມທັງເຜີຍແຜ່ເນື້ອໃນເອກະສານຮຽນສະໜັບສະໜູນ. ການຮຽນສະໜັບສະໜູນໃນຄັ້ງນີ້ ເພື່ອເຮັດໃຫ້ມະຫາຊົນຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ອຸດົມການ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ, ເຂົ້າໃຈກ່ຽວກັບມາດຕະຖານເງື່ອນໄຂມະຫາຊົນຜູ້ທີ່ຈະເຂົ້າເປັນສະມາຊິກພັກ, ຜົນປະໂຫຍດທີ່ສະມາຊິກພັກໄດ້ຮັບ ແລະ ເມື່ອໄດ້ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວແລ້ວ ຈະປົກປ້ອງບົດບາດກຽດສັກສີຂອງພັກໃນພື້ນຖານຄວາມຮັບຮູ້ເຂົ້າໃຈດັ່ງກ່າວ, ເຮັດໃຫ້ມະຫາຊົນຜູ້ທີ່ຈະເຂົ້າເປັນສະມາຊິກພັກຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີມາດຕະຖານເງື່ອນໄຂຄົບຖ້ວນ ແລະ ມີຄວາມຕື່ນຕົວສະໝັກໃຈເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ເພື່ອເພີ່ມກຳລັງແຮງສູ້ຮົບໃຫ້ແກ່ພັກນັບມື້ຫຼາຍຂຶ້ນ. ນອກນີ້ ມະຫາຊົນຜູ້ຈະຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ຍັງໄດ້ຮັບຮູ້ເນື້ອໃນ 13 ຄຳຖາມ 13 ຄຳຕອບຕື່ມອີກ. ໄດ້ມີພິທີປະກາດການຈັດຕັ້ງ, ຍົກຍ້າຍ ແລະ ແຕ່ງຕັ້ງຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງຄຳມ່ວນ. ທີ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງຄຳມ່ວນ ໄດ້ຈັດພິທີປະກາດການຈັດຕັ້ງ, ຍົກຍ້າຍ ແລະ ແຕ່ງຕັ້ງຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ໝັ້ນຍືນ ກິມສະໝອນ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ມີທ່ານ ພາກອນ ແກ້ວມະນີ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ບັນດາທ່ານຕາງໜ້າພະແນກການທີ່ກ່ຽວຂ້ອງຂັ້ນແຂວງ, ຕະຫຼອດຮອດພະນັກງານລັດຖະກອນພາຍໃນຫ້ອງການດັ່ງກ່າວເຂົ້າຮ່ວມຢ່າງພ້ອມພຽງ. ໃນພິທີຕາງໜ້າຄະນະຈັດຕັ້ງແຂວງຄຳມ່ວນ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງຄຳມ່ວນ ຈຳນວນສາມສະບັບ ຄືສະບັບເລກທີ 75, ເລກທີ 92 ແລະ 93 ທັບ ຄປຂ ຕົກລົງຍົກຍ້າຍທ່ານ ຈັນທະຄອນ ອ່ອນມະນີສອນ ຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງຄຳມ່ວນ ໄປຮັບໜ້າທີ່ໃໝ່ຢູ່ອົງການພັດທະນາ ແລະ ບໍລິຫານຕົວເມືອງທ່າແຂກ ແຂວງຄຳມ່ວນ. ຕົກລົງແຕ່ງຕັ້ງທ່ານ ແກ້ວມະນີວັນ ປາດຖະໜາ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຄຳມ່ວນ ເປັນຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແລະ ຕົກລົງແຕ່ງຕັ້ງທ່ານ ບຸນສຸກ ພາມີໂຊກ ຮອງຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງຄຳມ່ວນ ເປັນຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ. ເປັນກຽດມອບຂໍ້ຕົກລົງດັ່ງກ່າວ ໂດຍທ່ານ ໝັ້ນຍືນ ຄິມສະໝອນ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ ຜູ້ຊີ້ນຳວຽກງານເສດຖະກິດ. ພ້ອມດຽວກັນ, ທ່ານຍັງໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ພິທີໃນຄັ້ງນີ້, ໂດຍໄດ້ຍົກໃຫ້ເຫັນສະພາບເງື່ອນໄຂຄວາມຈຳເປັນໃນການຕົກລົງແຕ່ງຕັ້ງຊັບຊ້ອນໜ້າທີ່ບ່ອນປະຈຳການຂອງພະນັກງານນຳພາຄຸ້ມຄອງ ເພື່ອເປັນການຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານຕົວຈິງໃນໄລຍະໃໝ່, ແນໃສ່ເປັນທ່າແຮງສຳຄັນໃນການປະກອບສ່ວນຊີ້ນຳນຳພາວຽກງານໃນຂົງເຂດດັ່ງກ່າວ ໃຫ້ມີການເຄື່ອນໄຫວຢ່າງຕໍ່ເນື່ອງ ເພື່ອພັດທະນາເສດຖະກິດສັງຄົມຂອງແຂວງໃຫ້ນັບມື້ນັບດີຂຶ້ນ, ໂດຍທ່ານໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງ ຈົ່ງໄດ້ເຊີດຊູຄວາມຮັບຜິດຊອບຂອງຕົນໃນການນຳພາຊີ້ນຳ ແລະ ເປັນແບບຢ່າງນຳໜ້າໃຫ້ອ້າຍນ້ອງພະນັກງານ, ເພີ່ມທະວີຄວາມສາມັກຄີພາຍໃນໃຫ້ໜັກແໜ້ນ, ຍຶດຖືຫຼັກການລວມສູນປະຊາທິປະໄຕ, ຕົກລົງບັນຫາວຽກງານເປັນໝູ່ຄະນະ, ມີການແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະຢ່າງລະອຽດ, ເພື່ອພ້ອມກັນປະຕິບັດໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້ມີຜົນສຳເລັດ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອາລຸນວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລ້ວກໍມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.